ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ ຄືເກົ່າເນາະພີ່ນ້ອງ. ຝາກກາບທັກທາຍທຸກໆຄົນເນາະ ທີ່ເຂົ້າມາຕິດຕາມຊົມຄລິບຂອງບ່າວສົມໝາຍເນາະ, ບໍ່ວ່າພີ່ນ້ອງທັງຝັ່ງລາວຝັ່ງໄທເນາະ. ບ່າວສົມໝາຍໄປເຫັນຄລິບຄລິບໜຶ່ງນີ້ເນາະພີ່ນ້ອງເນາະ ວ່າວິວຊິສວຍສ່ຳໃດເນາະ ອະລັງການສ່ຳໃດເນາະ. ດຽວບ່າວສົມໝາຍຈະພາໄປເບິ່ງໄປຊົມນຳກັນເນາະ ວ່າໃຫຍ່ ແລະ ມີແຫ່ງໜຶ່ງແຫ່ງດຽວໃນປະເທດໄທທີ່ສາມາດເຮັດແບບນີ້ໄດ້ເນາະ. ກໍຄືເຮົາກໍໄປເອົາຄລິບຂອງອ້າຍເພິ່ນມາເນາະ ອ້າຍຕົ້ນເນາະ ຫຼືວ່າບ່າວຕົ້ນ Channel ປະມານນີ້ເນາະ. ດຽວເຮົາຊິເອົາຮູບລິງຂອງເພິ່ນເນາະຂຶ້ນມາເນາະ, ຜູ້ໃດຢາກເບິ່ງຄລິບເຕັມກໍໄປເບິ່ງໃນຊ່ອງຂອງເພິ່ນໄດ້ເນາະ. ເວົ້າມາ ດຽວບ່າວສົມໝາຍຈະພາໄປຮັບຊົມນຳກັນເລີຍເນາະພີ່ນ້ອງເນາະ. ໄປ ໂກ້ ປະມານໃດ. ຕອນນີ້ບ່າວຕົ້ນມາຮອດແລ້ວເດີທຸກຄົນ, ບາງບໍ່ ສະໝຸດປາການ ຄອງສົ່ງນ້ຳຍົກລະດັບແຫ່ງແລກແຫ່ງດຽວໃນປະເທດໄທເນາະທຸກຄົນ. ເພິ່ນເຮັດຍົກລະດັບຂ້າມຖະໜົນສຸຂຸມວິດອອກສູ່ທະເລເນາະທຸກຄົນ. ແບບວ່າປີ ພ.ສ. 2554 ກະຄອງສົ່ງນ້ຳແຫ່ງນີ້ ຫຼືວ່າສະພານຍົກລະດັບນ້ຳແຫ່ງນີ້ ກະເຮັດໃຫ້ສະໜາມບິນສຸວັນນະພູມກໍລອດພົ້ນຈາກໄພນ້ຳຖ້ວມໃນປີ 54 ນັ້ນເອງ. ຄືວ່າໂຄງການນີ້ກໍຄືໂຄງການຂອງພະລາຊະດຳລິຂອງໃນຫຼວງລັດຊະການທີ 9 ເນາະທຸກຄົນ. ນີ້ຄືທາງດ່ວນເດີທຸກຄົນເດີ, ທາງດ່ວນຍົກລະດັບໃຫ້ນ້ຳໄຫຼຜ່ານຂ້າມຖະໜົນ ຫຼືວ່າພາສາບ່າວຕົ້ນ ບ້ານບ່າວຕົ້ນຮ້ອງວ່າຫ້ວຍປູຄອນກຣີດເນາະ. ປະເທດໄທເພິ່ນລວຍຈະບໍ່ລວຍທຸກຄົນເນາະ, ເພິ່ນສ້າງໄດ້ໄດ້ຈັ່ງໃດເນາະ. ນ້ຳມັນຊິເປັນຜຸໆຂຶ້ນທຸກຄົນ ເພາະວ່າເພິ່ນເຮັດຄື້ນ ລົດແຮງກະແທກ ລົດແຮງກະແທກເຮັດໃຫ້ແບບວ່າແຮງຂອງນ້ຳຜ່ອນລົງທຸກຄົນ, ມັນກໍຈະເກີດເປັນຜຸໆແບບນັ້ນທຸກຄົນ, ຜຸໆແບບນັ້ນເນາະ. ນີ້ແຫຼະຄືຄວາມສະຫຼາດຂອງຄົນໄທ. ບໍ່ຕ້ອງຖາມວ່າປະເທດໄທມີທາງດ່ວນບໍ່ເນາະ, ບໍ່ຕ້ອງຖາມວ່າປະເທດໄທມີສະພານລອຍບໍ່, ປະເທດໄທນະລວຍຈະບໍ່ລວຍເນາະທຸກຄົນ. ທາງດ່ວນໃຫ້ລົດວິ່ງນະ ເພິ່ນເຮັດມາຈົນເມື່ອຍແລ້ວ. ແຕ່ຂະໜາດທາງດ່ວນໃຫ້ນ້ຳໄຫຼລົງສູ່ທະເລ ເພິ່ນຍັງເຮັດໄດ້ທຸກຄົນ. ນີ້ແຫຼະຄືປະເທດໄທເນາະ, ນີ້ຄືຄວາມຫົວຄິດຂອງຄົນສະຫຼາດ, ນີ້ຄືຄົນທີ່ບໍ່ໄດ້ອວດວ່າຕົວເອງສະຫຼາດ, ນີ້ຄືປະເທດທີ່ບໍ່ໄດ້ອວດວ່າຕົວເອງລວຍເນາະ, ແຕ່ວ່າເຮັດໃຫ້ເນາະ ແຫ່ງແລກແຫ່ງດຽວໃນປະເທດໄທຄັບທຸກຄົນ, ໂຄງການຂອງໃນຫຼວງ, ໂຄງການພະລາຊະດຳລິຂອງໃນຫຼວງ. ບ່າວຕົ້ນຊິພາພີ່ພານ້ອງມາເບິ່ງໃກ້ໆກັນເລີຍທຸກຄົນ, ເບິ່ງໃກ້ໆເນາະ, ກະລະມັດລະວັງ ຜູ້ໃດຊິມາຖ່າຍຮູບເຊັກອິນຫຼືຫຍັງກັນເນາະທຸກຄົນ, ແບບວ່ານ້ຳແຮງສົມຄວນເນາະ. ນີ້ ບາງຄົນວ່າ ອັນ ສູບນ້ຳອອກມາແລ້ວ ເພິ່ນຊິເອົາໄປໃສ? ພຸ້ນເດີທຸກຄົນ, ນ້ຳຊິລົງພຸ້ນເດີ, ລົງສູ່ທະເລເນາະ, ລົງສູ່ທະເລພຸ້ນ ທຸກຄົນ ພຸ້ນ ລົງສູ່ທະເລ. ປາກະຫຼາຍເດີທຸກຄົນ, ແບບວ່າຜູ້ໃດຢາກມາ ແບບວ່າມາຫາປາເນາະ, ຄືວ່າເພິ່ນວ່າຢູ່ນີ້ເອົາເປັນກະສອບເລີຍປາ, ເວລານ້ຳເພິ່ນແບບວ່າບໍ່ໄດ້ປ່ອຍນ້ຳລົງມານີ້ທຸກຄົນ. ໂອ້ ເຢັນເດ້ທຸກຄົນເນາະ, ສວຍງາມໄໝຄັບ? ນີ້ແຫຼະຄືໂຄງການຂອງໃນຫຼວງພະລາຊະດຳລິ ເພິ່ນເຮັດໃຫ້ແບບວ່າສະໜາມບິນສຸວັນນະພູມ ຫຼືວ່າເສດຖະກິດລອບຂ້າງສະໜາມບິນສຸວັນນະພູມ ບໍ່ແມ່ນ ເພາະວ່າເຮືອນຊານພໍ່ແມ່ປະຊາຊົນກໍເຮັດໃຫ້ບໍ່ໃຫ້ນ້ຳຖ້ວມເນາະທຸກຄົນ. ສະພານແຫ່ງນີ້ ສະພານຍົກລະດັບໃຫ້ນ້ຳໄຫຼຜ່ານແຫ່ງນີ້ ເພິ່ນເປີດແຕ່ລະດູຝົນເນາະທຸກຄົນ, ເປີດແຕ່ລະດູນ້ຳຫຼາກ, ຖ້າລະດູແລ້ງເພິ່ນກໍຊິບໍ່ເປີດ. ເພິ່ນໃຊ້ເຄື່ອງສູບນ້ຳສີ່ເຄື່ອງເນາະ, ຄືບ່າວຕົ້ນວ່າມີຂໍ້ມູນປະມານສີ່ເຄື່ອງນະ. ຖ້າຜູ້ໃດແບບວ່າຫຼາຍກວ່າສີ່ເຄື່ອງບໍ່ ສູບນ້ຳຍັງໄດ້ສ່ຳນີ້ ກໍຄອມເມັນໃນຊ່ອງບ່າວຕົ້ນເນາະ, ບ່າວຕົ້ນກໍບໍ່ຍັງມີຂໍ້ມູນປານໃດ. ມາແລ້ວທຸກຄົນ, ແຮງຂະໜາດທຸກຄົນ. ແຮງຂະໜາດທຸກຄົນ. ອໍ ຜູ້ລາງຄົນຊິນັ່ງລົດຜ່ານສະພານແຫ່ງນີ້, ຜູ້ລາງຄົນຊິຄິດວ່າທາງດ່ວນໄປໃສ? ທີ່ຈິງແລ້ວບໍ່ແມ່ນທາງດ່ວນເດີທຸກຄົນ, ບໍ່ແມ່ນທາງດ່ວນເນາະ, ຄືສະພານນ້ຳຍົກລະດັບຂອງປະເທດໄທເນາະທຸກຄົນ. ຍ່ານອາຊຽນນີ້ ຢູ່ປະເທດໃດແດ່ມີເນາະ, ກໍຄອມເມັນບອກບ່າວຕົ້ນ ຜູ້ໃດມີຂໍ້ມູນເນາະ. ບ່າວຕົ້ນກໍຄິດວ່າປະເທດໄທນີ້ແຫຼະມີແຫ່ງແລກເນາະ, ເພາະວ່າໃນຫຼວງລັດຊະການທີ 9 ເພິ່ນ ໂອ້ ຫົວຄິດສະຫຼາດເນາະທຸກຄົນ, ເພິ່ນສະຫຼາດຫຼາຍ, ເພິ່ນຄິດໄດ້. ຄົນທຳມະດາແບບເຮົານີ້ຄືຊິຄິດບໍ່ໄດ້ດອກເນາະ. ກໍຂອບຄຸນ ຂອບຄຸນປະເທດໄທ, ຂອບຄຸນ ຂອບຄຸນຄົນໄທທີ່ຄອມເມັນໃຫ້ບ່າວຕົ້ນມາຖ່າຍແຫ່ງນີ້. ຖ້າ FC ບໍ່ຄອມເມັນ ບ່າວຕົ້ນກໍບໍ່ຮູ້ຈັກເລີຍວ່າປະເທດໄທມີສະພານຍົກລະດັບ, ສະພານທີ່ຍົກລະດັບໃຫ້ນ້ຳຜ່ານຖະໜົນເນາະ ໂດຍທີ່ບໍ່ຕ້ອງເຮັດຕາມພື້ນດິນເນາະ, ຍົກລະດັບຂຶ້ນຂ້າມ ຖະໜົນເລີຍ. ຖືວ່າບ່າວຕົ້ນເຫັນຍັງງົງຢູ່ເດ້ທຸກຄົນ ເພິ່ນຄິດໄດ້ຈັ່ງໃດເນາະ ຄິດໄດ້ຈັ່ງໃດ. ຖ້າວ່າເພິ່ນຊິເຮັດແບບຂຸດຄອງ ຂຸດຄອງທາງໜ້າດິນ ນ້ຳມັນຊິໄຫຼຊ້າເນາະທຸກຄົນ ນ້ຳມັນຊິໄຫຼຊ້າ. ຖ້າແບບວ່າເຮັດສະພານຍົກລະດັບຂຶ້ນສູງ ນ້ຳມັນກໍຊິມີຄວາມດັນ ມັນຊິມີຄວາມແຮງ ມັນໄຫຼລົງສູ່ທະເລແບບວ່ອງໄວນັ້ນເອງ. ຖ້າເກີດຜູ້ໃດຢາກມາ ກະຜູ້ໃດຢາກມາເຊັກອິນ ຢາກມາຊົມ ກະມາເດີທຸກຄົນ ຖະໜົນສຸຂຸມວິດ ບາງບໍ່ ສະໝຸດປາການ. ຖ້າມາກະລະມັດລະວັງເນາະທຸກຄົນ ລະມັດລະວັງ. ນີ້ຫົນທາງກະປະມານນີ້ເດີທຸກຄົນ ແບບວ່າມາຖ່າຍຮູບເຊັກອິນກະລະມັດລະວັງ ຢ້ານຕົກຄອງ ຢ້ານເກີດອຸບັດຕິເຫດເນາະ ກະລະມັດລະວັງໝົດສູ່ຜູ້ສູ່ຄົນເນາະທຸກຄົນ. ນີ້